ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ. ມື້ນີ້ນະ ຊິມາໜຶ້ງເຂົ້າ ໜຶ້ງເຂົ້າຍາມມື້ແລງທຸກຄົນ. ດັງໄຟໜຶ້ງເຂົ້າ ໜຶ້ງເຂົ້າແລ້ວກະຊິມາເລືອກກຸ້ງ ນີ້ ກຸ້ງໃນກະຊາມ ກຸ້ງອັນເຂົາ ອັນສະຫຼັດເພິ່ນແບ່ງໃຫ້ ອ້າຍເພິ່ນໄປສອນນຳ ແລ້ວເພິ່ນແບ່ງມາໃຫ້. ກໍອັນດັບແລກກໍຊິມາໜຶ້ງເຂົ້າກ່ອນເນາະ. ມັນກໍຊິມາດັງໄຟ ດັງໄຟ ຕຽມຊິໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ. ດັງກະດັງຂີ້ຕົກເນາະ. ນີ້ ອັນນີ້ຄືຂີ້ຕົກເດີທຸກຄົນ ອີ່ແມ່ເພິ່ນໄປຫາມາເນາະ ເກັບມາໄວ້ພໍໄດ້ດັງໄຟນີ້ນະ. ຍາມມື້ແລງມາໜຶ້ງເຂົ້າ ເຮັດຢູ່ເຮັດກິນຫັ້ນແຫຼະທຸກຄົນ. ຄັນຕອນເຊົ້າກໍອີ່ແມ່ເປັນຄົນລຸກ ຕອນເຊົ້ານະຕື່ນບໍ່ທັນລາວ ຕື່ນສວຍ. ຄັນຍາມມື້ແລງນັ້ນນີ້ກໍພໍໄດ້ໜຶ້ງປ່ຽນກັນເນາະ ລາວໜຶ້ງຕອນເຊົ້າ ເຮົາໜຶ້ງຕອນແລງ. ເອົາໄມ້ໃສ່ນຳ ເອົາໄມ້ໃສ່. ຈັກໃຊ້ມື ບໍ່ຈັກໃຊ້ໄມ້. ຫຼັງຈາກທີ່ດັງໄຟແລ້ວ ແລ້ວກໍຊິມາເອົານ້ຳໃສ່ໝໍ້ ເອົານ້ຳໃສ່ໝໍ້ ຕຽມນ້ຳ ທຸກຄົນ ໃສ່ຫຼາຍເຕີບ. ຫຼັງຈາກທີ່ຂ້າງໝໍ້ໜຶ້ງແລ້ວ ກໍຊິມາເຊີເຂົ້າ. ອັນນີ້ຫວດ ຫວດທີ່ເຊີຊື້ມາມື້ນັ້ນ ຫວດເກົ່າ ບໍ່ແມ່ນຫວດເກົ່າເດີ ບາດນີ້ເປັນຫວດໃໝ່. ຫວດເກົ່າຂຶ້ນແລ້ວ. ເຊີເຂົ້າ ເຂົ້າໜຽວເຮົາ ຄັນເຮົາຊິເອົາໄປໜຶ້ງ ເຮົາຕ້ອງມາແຊ່ນ້ຳກ່ອນນະທຸກຄົນ ແຊ່ນ້ຳກ່ອນ ໃຫ້ເພິ່ນໃນ ໃຫ້ເພິ່ນອ່ອນໆ. ປົກກະຕິແລ້ວເພິ່ນເມັດຊິແຂງເນາະ ເມັດເຂົ້າ ແຕ່ວ່າຄັນເຮົາແຊ່ນ້ຳດົນໆໄປແລ້ວກະຊິອ່ອນ ຄັນອ່ອນແລ້ວເຮົາກະເອົາໄປໜຶ້ງໄດ້. ເຊີແລ້ວ ເຊີແລ້ວ ແລ້ວເຮົາກໍຊິມາຫວດນ້ຳເທື່ອໜຶ່ງເນາະ. ນີ້ ເສັດເປັນທີ່ຮຽບຮ້ອຍ ເອົາໄປຕາກໄດ້. ແລ້ວແລ້ວ. ຈົກເຂົ້າເຢັນບາດນີ້ທຸກຄົນ ຈົກເຂົ້າເຢັນ ກ້ອງກໍຕັ້ງໃກ້ໆ ຈົກເຂົ້າເຢັນໃສ່ຫົວ. ນີ້ທຸກຄົນ ຈົກເຂົ້າເຢັນໃສ່ແລ້ວຮຽບຮ້ອຍແລ້ວ ເກືອບເຕັມຂວດ ເຂົ້າເຢັນກໍຍັງຫຼາຍ ແມ່ມາເຂົ້າກໍຫຼາຍເຕີບ ເຂົ້າປະໄວ້ ດຽວຈັ່ງຊິມາເກືອໄກ່ກ່ອນ ຈັ່ງຊິລວກກຸ້ງເນາະ ໄກ່ເສີກໍມີສ່ຳນີ້ແຫຼະທຸກຄົນ ມີບໍ່ຫຼາຍດອກພີ່ນ້ອງ ອັນ ມັນມີແຕ່ໄກ່ນ້ອຍ ເຫັນພີ່ໆ FC ວ່າຄືກິນແຕ່ປາ ຄືບໍ່ກິນໄກ່ ໄກ່ກໍຕາມທີ່ເຫັນຫັ້ນແຫຼະ ເພິ່ນຍັງບໍ່ທັນໃຫຍ່ ເພິ່ນຍັງນ້ອຍຢູ່ ໂຕໃຫຍ່ໆ ກໍ ອັນ ເອົາອອກໄປນຳແລ້ວ ໄປຂາຍນຳແລ້ວ ຈັບຂາຍໄປນຳແຫຼະ ຍັງຈົ່ງໄວ້ແຕ່ໂຕນ້ອຍ ເຕະກັນ ດຽວຊິຕັກເຂົ້າມາເກືອເພິ່ນກ່ອນ ນີ້ເກືອກໍເປັນເກືອເຂົ້າສານນີ້ແຫຼະ ປະມານຖ້ວຍໜຶ່ງ. ແມ່ນວ່າຄ່ຳໆ ສ່ຳນີ້ເຮົາເຄີຍເກືອແລ້ວກະ ເພິ່ນກະຊິຍົວໆ ຮອດເວລາເພິ່ນກິນເພິ່ນຈື່ ຮ້ອງຍົວໆ ແລ້ວກໍກິນແລ້ວລະໄຄແດ່ ແບບວ່າເພິ່ນກໍຈື່ເວລາເພິ່ນ ເກືອເຊົ້າແລງເນາະ ຕອນເຊົ້າເກືອ ຕອນແລງເກືອ ສອງເວລາ. ເຕະແຕ່ກັນ ບໍ່ແມ່ນລູກໂຕແລ້ວກໍເຕະ ເກືອຖ້ວຍໜຶ່ງ ບັກຫຼາຍໆ ໂລດ ຈັ່ງຊິໄດ້ໃຫຍ່ໄວໆ. ມາເລືອກກຸ້ງ ກຸ້ງກະຊ່ອນໃນໜອງນີ້ແຫຼະ ໜອງອັນ ໜອງລວມ ໜອງລວມ ໜອງອັນ ເຂົາອ້າຍຕຶກປາໄດ້ເລີຍ ເລືອກກຸ້ງ ມື້ນີ້ຄືຊິໄດ້ກິນກຸ້ງ ບໍ່ໄດ້ກິນປາເລີຍແຫຼະ ກິນກຸ້ງກິນປາແຕ່ລະມື້ ທຸກຄົນເອີຍ ບໍ່ຮູ້ຈັກຊິກິນຫຍັງ ຄັນບໍ່ກິນປາ ບໍ່ກິນປາກໍບໍ່ມີແນວກິນ. ຫຼາຍ ເລືອກມັນໄດ້ຊິແລ້ວ. ນີ້ທຸກຄົນ ເບິ່ງແດ່ ມີແຕ່ຂີ້ເຫຍື້ອ ເລືອກອັນໃດຊິແລ້ວເນາະ ຕອນນີ້ຫາເຂົ້າສຸກ ຊິແລ້ວບໍ່. ເລືອກກຸ້ງນີ້ກະ ເຮົາກະເຮັດໄດ້ຫຼາຍເມນູຢູ່ ຂົ້ວແດ່ ກ້ອຍແດ່ກະໄດ້ ຕຳກະໄດ້ເນາະ ປົ່ນກະໄດ້ ແຕ່ວ່າສ່ວນຫຼາຍກະກິນສຸກຫັ້ນແຫຼະທຸກຄົນ ບໍ່ຄ່ອຍໄດ້ກິນດິບດອກ ແຕ່ວ່າພໍ່ແມ່ບໍ່ເຄີຍພາກິນດິບເດ້ພີ່ນ້ອງ ເຮົາກະກິນແຕ່ສຸກມາຕະຫຼອດ. ເວຍກຊ່ອຍສາວເອິນນີ້ເດີພີ່ນ້ອງ ຈັກຍາມໃດຊິແລ້ວ. ມາເດີ ມາເດີ ມາເລືອກຊ່ອຍນີ້ເດີ ຄັນບໍ່ເລືອກກໍບໍ່ໃຫ້ກິນນຳໄດ໋. ອັນນີ້ກໍຊິມາຊ່ວຍເຂົາພີ່ນ້ອງ ເຂົ້າສຸກແລ້ວ ສຸກແລ້ວ. ກ່ອນເຮົາຊິຊ່ວຍ ເຮົາກໍມາຊິດໆ ນັ້ນ ລົບໆ ປະໂຕກເນາະ ຢ່າເຂົ້າຕິດ. ນີ້ກໍຊິເປັນໄມ້ຊ່ວຍເຂົ້າ. ຊ່ວຍເຂົ້ານີ້ກໍຄື ອັນນ່າ ເຮັດໃຫ້ມັນ ຄວາມຮ້ອນມັນອອກໄປເນາະ ອາຍຄວາມຮ້ອນເສັດອອກໄປ ແລ້ວມັນຈັ່ງບໍ່ເຊືອດເຂົ້າ. ເຕັມກ່ອງເລີຍ ຄວັນອາຍ ຄວາມຮ້ອນ. ຊ່ວຍປີ້ນໄປປີ້ນມານີ້ແຫຼະ. ກະວ່າຊ່ວຍທົ່ວແລ້ວ ເຮົາກະປັ້ນໆ ໃສ່ຕິບໂລດ. ແລ້ວແລ້ວ ສອງຕິບ ກຸ້ງກະອີ່ແມ່ເລືອກຖ້າ. ນີ້ທຸກຄົນ ລວກແລ້ວ ແລ້ວກະຊິມາຂົ້ວບັດນີ້ ພໍດີລວກກຸ້ງແລ້ວ ພໍດີໜຶ້ງເຂົ້າສຸກ ພໍດີແລ້ວເຂົ້າກະ ມາຂົ້ວກຸ້ງຕໍ່ບັດນີ້. ກິນແລງມື້ນີ້ກຸ້ງ ຂົ້ວກຸ້ງພີ່ນ້ອງ ມາເດີທຸກຄົນ ຂົ້ວກຸ້ງ ຂົ້ວກຸ້ງ. ເລືອກກະຫຼອດແດ່ບໍ່ຫຼອດແດ່ລະພີ່ນ້ອງ ຢ່າມັນ ເອົາໂລດ ຄ່ຳແລ້ວ ເຝົ້າກິນເຝົ້ານອນ ເພາະວ່າອາກາດໜາວ ບໍ່ຄືອາກາດຮ້ອນເດ້ ອາກາດຮ້ອນນະນອນເດິກ ອາກາດໜາວນອນແຕ່ເວັນ ແຕ່ຫົວແລງ. ນີ້ກຸ້ງທັງເບິດກະຊິປະມານນີ້ລະພີ່ນ້ອງ ບໍ່ຫຼາຍປານໃດ ພໍໄດ້ກິນ. ຊອຍຫອມ ຕຽມຊິໃສ່ອັນນີ້ກ່ອນ ໃສ່ຂົ້ວກຸ້ງ ຫອມບົວກັບຫອມປ້ອມ ບົວດອກ ຜັກບົວດອກພີ່ນ້ອງ ແມ່ນຜັກບົວນະ ບໍ່ແມ່ນຜັກບົວເລີຍ ເປັນຜັກບົວດອກ. ນີ້ ຈັ່ງເອີ້ນວ່າຜັກບົວດອກ ນີ້ມັນເປັນດອກ ໃຫຍ່ຂຶ້ນມາແລ້ວມັນຊິເປັນດອກບານອອກມາ. ອັນນີ້ຊິເປັນເຂົ້າໄວ້ເກືອໝາເດີ. ຜັກບົ່ວດອກກະປູກແລ້ວເຮົາກະກິນໃບ ກິນດອກເນາະ. ຖ້າຜັກບົ່ວເລີຍກະເຮົາກິນໃບກັບກິນຫົວ. ຜັກບົ່ວກໍມີສອງສາມແບບນີ້ ບໍ່ຈັກແຫຼະ ເຊີນກໍບໍ່ຮູ້ ຮູ້ແຕ່ວ່າມີຜັກບົ່ວດອກ ແລ້ວກໍຜັກບົ່ວເລີຍ. ໃສ່ຫອມແລ້ວ ແລ້ວກໍຊິມາປຸງດ້ວຍນ້ຳປາ ນ້ຳປາ ແປ້ງນົວ ໃສ່ຫຼາຍແຊບຫຼາຍ. ຍັງສົ້ມບາດນີ້ ເອົາສົ້ມມາໃສ່ກ່ອນ. ສົ້ມກະໝາກຂາມໝາກໜຶ່ງກໍຄືຊິພໍ ເພາະວ່າໝາກຂາມນີ້ມັນສົ້ມໆ. ບໍ່ໄດ້ໃສ່ໝາກກອກ ເຮົາບໍ່ໄດ້ກ້ອຍເດ້ ເຮົາຂົ້ວ. ຄັນອັນກ້ອຍນະຊິໃສ່ສົ້ມໝາກກອກຢູ່ ແລ້ວແຕ່ຜູ້ມັກຫັ້ນແຫຼະເນາະ ຂົ້ວກໍໃສ່ສົ້ມໝາກກອກກໍໄດ້. ບາດນີ້ກໍຊິເອົາໄປຄ້າງເລີຍທຸກຄົນ. ເຂົ້າມາກິນແລ້ວທຸກຄົນ ມາແບບວ່າ ເຄີຍອັນຈານໃສ່ຈານໄວ້ຫັ້ນນະນີ້ ແລ້ວກະເພິ່ນກະຊິແລ່ນເຂົ້າມາກິນເອງ ບໍ່ໄດ້ອອກໄປເກືອຢູ່ນອກເດ້ ແລ່ນເຂົ້າມາກິນຢູ່ໃນເຮືອນເອົາ ມັນຈັ່ງອັນສະດວກສະບາຍເນາະ. ແບບວ່າເພິ່ນເຄີຍເຂົ້າມາກິນຢູ່ໃນເດ້ ເລີຍພາເພິ່ນເຂົ້າມາກິນຢູ່ໃນເລື້ອຍໆ ບໍ່ເຄີຍໄດ້ເອົາອອກໄປເກືອຢູ່ນອກ. ມາເບິ່ງຂົ້ວກຸ້ງ ແທ້ຈິງນະບໍ່ໄດ້ມີນ້ຳໃດ ບັດມາຂົ້ວແລ້ວນ້ຳຫຼາຍໆ ຈັກມາແຕ່ໃສ. ສົງໄສອັນ ແບບວ່າມັນອອກມາຈາກຜັກບໍ? ຂົ້ວຈົນນ້ຳແຫ້ງແລ້ວພີ່ນ້ອງ ນ້ຳແຫ້ງ ຈັ່ງຊິໄດ້ປຸງ. ຂົ້ວນີ້ຊິບໍ່ໄດ້ໃສ່ເຂົ້າຂົ້ວເນາະ ບໍ່ຄືອັນກັບເຮົາອັນກ້ອຍ ອັນກ້ອຍນະ ຕ້ອງໃສ່ເຂົ້າຂົ້ວ. ກັບເຂົ້າມື້ນີ້ມີຂົ້ວກຸ້ງ ແລ້ວກໍທອດປາ ທອດປາເຫຼືອກິນມື້ຄືນນີ້ທຸກຄົນ. ຜັກກິນກັບຄືຜັກກະໂດນເນາະ ຍອດຜັກກະໂດນ. ນີ້ທຸກຄົນ ແລ້ວແລ້ວ ມາເດີ ມາເດີ ໃຜ ມາເດີທຸກຄົນ ກິນເຂົ້າແລງເດີ ກິນເຂົ້າແລງນຳສາວເອິນເດີ.